ມື້ນີ້ເຮົາຈະມາສອນກ່ຽວກັບວິທີການໂພສສິນຄ້າລົງໄປໃນຮ້ານຄ້າໂຕທີ່ເຮົາສ້າງເພຈຂຶ້ນມາແລ້ວເນາະ, ຊິມາແນະນຳແລ້ວກໍມາສອນ. ກ່ອນອື່ນໝົດເຮົາຕ້ອງເຂົ້າເຟສເຮົາກ່ອນເນາະ, ແລ້ວກໍໄປເຂົ້າເພຈຂອງເຟສເຮົາເນາະ. ຄືໃນປັດຈຸບັນນີ້ເປັນເຟສທົ່ວໄປເນາະ, ຈະເປັນແບບນີ້. ຕໍ່ມາເຮົາຈະເຂົ້າໂຕສາມຂີດທາງເບື້ອງນີ້ ແລ້ວເຂົ້າເພຈໂຕເຮົາ ຕຶບເຂົ້າໄປ. ເມື່ອເຂົ້າເພຈອອກມາແລ້ວເນາະ, ເຮົາກໍເລື່ອນມາ ເລື່ອນລົງມາ ມັນຈະເຫັນໜ້າຫຼັກ ແລ້ວກໍໂພສ ຣີວິວ ຮູບພາບ. ເຮົາເລື່ອນມາຫາຮ້ານຄ້າ. ເມື່ອເຫັນຮ້ານຄ້າແລ້ວ ເຮົາຄລິກເຂົ້າໄປ ລໍຖ້າ. ແນະເນາະ, ແລ້ວມັນຈະໂຊສິນຄ້າທັງໝົດໂຕທີ່ເຮົາໂພສລົງໄປເນາະ. ສຸອານີ້ມັນຍັງຖືກປະຕິເສດນີ້ ຍັງບໍ່ທັນສົມບູນເທື່ອ. ດຽວ ແລ້ວເຮົາຢາກໂພສສິນຄ້າໃໝ່ເຂົ້າໄປເນາະ, ເຮົາກໍເຂົ້າໄປແກ້ໄຂສິນຄ້າ ແກ້ໄຂຮ້ານຄ້າ. ຫຼັງຈາກນັ້ນເຂົ້າໄປແລ້ວ ເຮົາຈະເພີ່ມສິນຄ້າເຂົ້າໄປ. ໃນກໍລະນີເພີ່ມສິນຄ້າເຂົ້າໄປ ເຮົາຕ້ອງມີຮູບມີຫຍັງຢູ່ໃນມືຖືຂອງເຮົາກ່ອນເນາະ. ເອົາ ກົດເພີ່ມສິນຄ້າ. ຫຼັງຈາກນັ້ນເຮົາກະເລືອກເພີ່ມຮູບພາບສິນຄ້າທີ່ເຮົາຈະລົງໂຄສະນາຂາຍນັ້ນ, ຄລິກເຂົ້າໄປເນາະ, ຄລິກເຂົ້າໄປແລ້ວ ເບິ່ງ ເຮົາຊິເລືອກເອົາສິນຄ້າຫຍັງເນາະຂາຍ. ເອົາຕົວຢ່າງຕົວໃດກໍໄດ້ເນາະ, ເອົາຕົວຢ່າງຕົວຄຣີມນີ້ເນາະ, ເອົາຄຣີມ ເລືອກຈົນກວ່າເຮົາທີ່ຕ້ອງການເນາະ. ຖ້າດີແທ້ກໍປະມານຫ້າຮູບກໍພໍແຫຼະ. ເອົາ ຂ້າພະເຈົ້າເອົາສອງຮູບ ສອງຮູບຂຶ້ນ ແລ້ວມັນຈະໂຊຂຶ້ນມາ. ຫຼັງຈາກນັ້ນ ໂຕນີ້ເຮົາກໍໃສ່ຊື່ສິນຄ້າ, ເຮົາໃສ່ເປັນພາສາລາວ ຫຼື ພາສາໄທກໍໄດ້, ຄຣີມປີ້ງເນາະ. ແຕ່ວ່າໂຫຼດລົງແລ້ວ, ແຕ່ວ່າເຮັດໂຫຼດຕົວຢ່າງລົງໄປເນາະ, ຄຣີມປີ້ງສະຫຼາຍຝ້າ ແລ້ວໂຕນີ້ເຮົາກໍໃສ່ລາຄາ, ແຕ່ວ່າລາຄານີ້ໃຫ້ໃສ່ເປັນລາຄາເງິນບາດເດີ 690 ບາດ. ໂຕນີ້ກໍເຮົາກໍເວົ້າໄປ ສັບພະຄຸນດີແນວໃດ ດີແນວໃດ ເຮົາກໍຂຽນເຂົ້າໄປ ລະບຸເຂົ້າໄປ ແລ້ວກໍວິທີໃຊ້ ໃຊ້ແນວໃດ ເຮົາຢາກບອກຫຍັງ ແນະນຳຫຍັງ ກໍເຮົາກໍຂຽນລົງໄປ. ຫຼັງຈາກນັ້ນ ເຮົາກໍມາຂີດໂຕນີ້ໃຫ້ມັນເປີດແນະນຳສິນຄ້າ ເພື່ອເວລາເຮົາໂພສລົງໄປໃນເພຈແລ້ວ ມັນຈະໂຊຂຶ້ນໄປ. ຖ້າວ່າຜູ້ໃດກົດໄລເພຈເຮົາ ມັນຈະໂຊຂຶ້ນມາທັນທີເນາະ. ຄລິກຂຶ້ນໄປ ໂຕນີ້ແຊອັດຕະໂນມັດ ອາດຈະເປັນແບບລັກສະນະເຮົາໂພສລົງໃນເພຈເຮົາ ແຕ່ວ່າມັນຈະໂຊຢູ່ໃນເຟສຂອງເຮົາຕື່ມ. ເມື່ອແລ້ວແລ້ວ ເຮົາກໍມາກົດບັນທຶກຢູ່ທາງດ້ານເທິງ ບັນທຶກ. ມັນຈະຄ່ອຍ ນີ້ຖືວ່າມັນສຳເລັດແລ້ວເນາະ. ເຮົາສາມາດເຂົ້າໄປເບິ່ງຢູ່ໃນຄອມກໍໄດ້. ຖ້າວ່າລູກຄ້າທີ່ເຂົ້າໄປເບິ່ງຢູ່ໃນຄອມ ມັນຈະເຫັນຮູບຂຶ້ນມາ ແລ້ວຈະ ຖ້າວ່າເຂົາສົນໃຈ ເຂົາຈະມີຊ່ອງທີ່ໃຫ້ຂຽນຂໍ້ຄວາມວ່າ ຄລິກສົ່ງຂໍ້ຄວາມມາຫາເຮົາ ມັນຈະຂຽນວ່າ ສົນໃຈສິນຄ້າປະເພດນີ້ ແລ້ວເຮົາກໍສາມາດຕອບຄອມເມັນ ຫຼືວ່າຕອບຂໍ້ຄວາມຂອງລູກຄ້າໄດ້ຕາມສະບາຍ. ເມື່ອເວລາເຮົາຢາກແກ້ໄຂສິນຄ້າ ເຮົາກໍເຂົ້າມາໂຕຮ້ານຄ້ານີ້ແຫຼະ. ຍົກຕົວຢ່າງ ຢາກແກ້ໄຂໂຕນີ້ເນາະ, ສິນຄ້າໂຕນີ້ເຮົາບໍ່ຢາກ ຫຼືວ່າມັນລົບ ຢາກລົບຖິ້ມກໍລົບ, ເລື່ອນລົງມາທາງລຸ່ມສຸດຈະມີລົບສິນຄ້າ, ຄລິກເຂົ້າໄປລົບສິນຄ້າ ແລ້ວມັນຈະອອກຈາກຮ້ານຄ້າຂອງເຮົາເດ້, ມັນຈະບໍ່ມີແລ້ວເນາະ. ຕໍ່ໄປຊິໄດ້ປັບປຸງໂຕອັນໂຊອາ. ເອົາເປັນວ່າມາຮອດນີ້ກໍຈົບເທົ່ານີ້ເນາະ. ເອົາ ລອງໄປໂພສ.